ເຈົ້າ ສະບາຍດີເນາະ. ຫຼານຊື່ວ່າ ເຕັມມາ ແສງບຸນຕາ, ຮຽນຢູ່ວິທະຍາໄລເຕັກນິກແຂວງວຽງຈັນ, ພາກວິຊາບໍລິຫານທຸລະກິດ ສາຂາຄອມພິວເຕີທຸລະກິດ, ຮຽນຢູ່ຫ້ອງ BC11 ເນາະ. ມື້ນີ້ເຮົາຈະມາຮຽນຮູ້ກ່ຽວກັບການຂຽນໂຄດ ຫຼືວ່າການຂຽນໂປຣແກຣມຂອງຄູບອຍເນາະ. ຄູບອຍໂປຣແກຣມເພິ່ນຈະຂຽນອອກມາວ່າ Turbo, Turbo C++ ຫຼືໂປຣແກຣມຂຽນພາສາ C ຫັ້ນເນາະ. ຫຼັງຈາກເຮົາຊິຮູ້ກັນເນາະ. ສຳລັບການຂຽນໂປຣແກຣມນີ້ເນາະ, ສຳລັບໂຈດທີ່ເພິ່ນໃຫ້ມາກໍຄື ໃຫ້ນັກສຶກສາທຸກຄົນເນາະ ຫຼືວ່ານັກຮຽນທຸກຄົນຂຽນໂປຣແກຣມຮັບອາຍຸ age ຮັບເປັນຕົວເລກຈຳນວນເຕັມ ຫຼືມີເງື່ອນໄຂແມ່ນອາຍຸຫຼາຍກວ່າ 60 ຖືວ່າເຖົ້າເນາະ. ຂໍ້ຄວາມ input age ໃຫຍ່ກວ່າ 60 ແມ່ນ statement one you are old ແລະ statement two ຖືວ່າອາຍຸນ້ອຍກວ່າ 60 ເນາະ. ອາຍຸນ້ອຍກວ່າ 60 ຖືວ່າເປັນໄວລຸ້ນ ໃຫ້ສະແດງຂໍ້ຄວາມ ຫຼືວ່າສະແດງ input age ນ້ອຍກວ່າ 60 ແມ່ນ statement one you are teen. ຫຼັງຈາກ statement one you are old ແລະ you are teen ເນາະ ແມ່ນ statement two ໂດຍໃຊ້ if ຫຼືວ່າ else ເປັນຄຳສັ່ງເນາະ ແບບ statement ດຽວ. ສຳລັບເຮົາຮູ້ໂຈດຕ່າງໆນີ້ແລ້ວເນາະ, ສຳລັບໂຈດຕ່າງໆທີ່ເພິ່ນໃຫ້ມາເນາະ ຫຼືວ່າຄູບອຍໃຫ້ມາ, ເຮົາສາມາດຂຽນໂປຣແກຣມອອກມາເນາະ ເພື່ອເປັນການກວດສອບ ຫຼືວ່າຂຽນຕາມໂຄດທີ່ເພິ່ນໃຫ້ມາວ່າມັນເປັນຈັ່ງໃດເນາະ. ເຮົາມາຮູ້ກັນເລີຍ. ສຳລັບໂຄດທີ່ເພິ່ນໃຫ້ມາ ເຮົາສາມາດຂຽນອອກໄດ້ນີ້ເນາະ, ລວມທັງໝົດນີ້ແຫຼະເນາະ. ສຳລັບໂຄດທີ່ເພິ່ນໃຫ້ມາ, ໂຄດຕ່າງໆນີ້ຈະຂຽນ input age ຫຼືວ່າໃຫຍ່ກວ່າ 60 ນີ້ຈະເປັນການກ່ຽວກັບອາຍຸແກ່ເນາະ ຫຼືວ່າອາຍຸເຖົ້າ. ສຳລັບ input are ນ້ອຍກວ່າ 60 ນີ້ສະແດງອາຍຸທີ່ເປັນໜຸ່ມໆ ຫຼືວ່າຍັງໄວລຸ້ນຢູ່ເນາະ. ເມື່ອເຮົາຂຽນອອກມາຈັ່ງຊີ້ແລ້ວເນາະ, ເຮົາສາມາດມາ compile ເບິ່ງວ່າມັນຊິຖືກຫຼືບໍ່ເນາະ. ການ compile ກົດ Alt F9 ເນາະ, ນີ້ມັນຈະອອກມາຈັ່ງຊີ້ເນາະ. ອອກມາຈັ່ງຊີ້ ມັນ write compile ຖືກ 45 75 ເນາະ, 475 ນັ້ນເອງເນາະ. Total ຫຼື file ນີ້ຈະຖືກໝົດ. Warning ຂໍ້ຜິດພາດບໍ່ມີເນາະ, ການລົ້ມເຫຼວກໍບໍ່ມີ 00 ເນາະ. ຫຼັງຈາກເຮົາກວດສອບຈັ່ງຊີ້ແລ້ວເນາະ, ເຮົາຖືວ່າຖືກຕ້ອງສົມບູນແລ້ວເນາະ ສຳລັບໂປຣແກຣມ ສຳລັບໂຄດຕ່າງໆທີ່ເຮົາຂຽນພາຍໃນພື້ນຫຼັງຂອງສີຟ້ານີ້ເນາະ. ເຮົາສາມາດຕິກອອກໄດ້, ກົດຕົວເລກ ຫຼືວ່າຕົວອັກສອນບໍ່ໄດ້ກໍໄດ້ເນາະ ບົນຄີບອດເນາະ. ຫຼັງຈາກເຮົາ compile ແລ້ວ ເຮົາສາມາດມາ run ເບິ່ງເນາະວ່າມັນຖືກຫຼືບໍ່ເນາະ. ການ run ກໍຄື ນີ້ຄືເປັນໜ້າຂອງການ run ເນາະ. ຄືດັ່ງເຮົາຮູ້ໂຈດວ່າ you are old ນີ້ສະແດງເປັນຄົນເຖົ້າເນາະ ຫຼືວ່າສະແດງເປັນອາຍຸຫຼາຍ ໃຫຍ່ກວ່າ 60 ເນາະ. ເຮົາກໍພິມໂຕ 60 ເຂົ້າໄປລອງເບິ່ງເນາະ ວ່າມັນຖືກຫຼືບໍ່ເນາະ. ພິມ 60 ເຂົ້າໄປ, ໂອ້ ພິມ 60 ເຂົ້າໄປ, ເຮົາສາມາດ enter ລອງເບິ່ງ. ການ enter ນະ ມັນຈະອອກມາຖືວ່າຖືກຕ້ອງແລ້ວນີ້ເນາະ. ມັນຂຽນວ່າ input age ໃຫຍ່ກວ່າ 60 you are old ເນາະ, ຖືວ່າເຮົາຂຽນຖືກຕ້ອງແລ້ວນະ, ເຮົາກໍສາມາດຕິກອອກໄປເນາະ. ຫຼັງຈາກເຮົາຮູ້ you are old ຫຼືວ່າ input age ໃຫຍ່ກວ່າ 60 ແລ້ວເນາະ, ເຮົາສາມາດມາ run ເບິ່ງ input age ນ້ອຍກວ່າ 60 ລອງເບິ່ງເນາະ. ເຮົາຈະທຳການ run ເນາະ, ທຳການ run ແລ້ວ ເຮົາຈະ run ອອກມາ, ເຮົາຈະພິມອັນ 50 ຫຼື 55 ກໍໄດ້ ທີ່ມັນນ້ອຍກວ່າ 60 ເຮົາຈະພິມ 55 ລອງເບິ່ງເນາະ. Enter ເລີຍ, Enter ແລ້ວມັນຈະອອກມາຈັ່ງຊີ້ ຖືວ່າສຳເລັດເລີຍເນາະ. ມັນຈະອອກມາທີ່ວ່າ you input age ນ້ອຍກວ່າ 60 ຫຼືວ່າ you are teen ເນາະ, ມັນຈະຖືກຕ້ອງແລ້ວເນາະ. ເຮົາສາມາດຕິກອອກເລີຍ, ຕິກຕົວເລກ ຫຼືວ່າຕົວອັກສອນໃດກໍໄດ້ເນາະ ບົນຄີບອດໃຫ້ມັນອອກໄປ ນີ້ເນາະ. ອັນນີ້ກໍຄື ຜົນການຂຽນໂຄດ ຫຼືວ່າຂຽນກິນໂຄດພາຍໃນໂປຣແກຣມຂອງຄູບອຍເນາະ ຫຼືວ່າໂປຣແກຣມ Turbo C++ ເນາະ. ອັນນີ້ກໍເປັນການສຳເລັດສົມບູນແລ້ວເນາະ. ສຳລັບໃຜເບິ່ງຄລິບນີ້ແລ້ວ ເວົ້າຫຍັງບໍ່ສົມສ່ວນປະການໃດ ກໍຂໍໂທດຂໍອະໄພເນາະ. ສຳລັບຄລິບນີ້ແລ້ວ ກໍຈົບພຽງເທົ່ານີ້ເນາະ. ຂໍຂອບໃຈສຳລັບຜູ້ຟັງເນາະ ໂດຍສະເພາະຄູບອຍ ຂໍຂອບໃຈ.